ສະບາຍດີ ສະບາຍດີ. ມື້ນີ້ຊິມາເວົ້າເລື່ອງສຽງໂວຍວາຍຂອງໄວລຸ້ນເນາະ. ເພິ່ນຈົ່ມ ຈົ່ມແມ່ມຶງອີສັງສູເອີຍ. ລົດກະແຕ່ງ ລໍ້ກະນ້ອຍ ສຳຄັນເນາະ. ເຈົ້າໜ້າທີ່ເພິ່ນກະກວດເນາະ ເຮົາກະປົກກະຕິແລ້ວ ລົດມັນກະຢູ່ໃນສະພາບປົກກະຕິ ຢາງກະປົກກະຕິວ່າຊະ ບໍ່ມີການດັດແປງ. ພວກມຶງກະພາກັນດັດແປງລົດເນາະ. ເມື່ອເພິ່ນກວດເນາະ ນ້ອງເອີຍ ຟັງເດີບາດນີ້ເດີ ເມື່ອເພິ່ນກວດ ເພິ່ນກະ ຈະລາຈອນເພິ່ນກະເຮັດຜິດຫຼາຍຢ່າງເນາະ ກໍລະນີລົດຈັກເຮັດຜິດຫຼາຍ ແລ້ວກະເພິ່ນກະມີການກວດກາເນາະ ກວດກາແລ້ວກະຈົ່ມວ່າເສຍເງິນເນາະ. ອັນດີໄດ໋ພວກເຈົ້າເດີ ເຈົ້າໜ້າທີ່ເພິ່ນນະມີມະນຸດສະທຳສູງ ເພິ່ນເອີ້ນວ່າມີອະນຸລົມຫຼາຍຢ່າງ ດີຫຼາຍຢ່າງ ຄືວ່າດີແລ້ວ ເພິ່ນຂໍກິນນ້ຳນຳພວກເຮົາເນາະ. ຖ້າວ່າຮ້າຍແຮງກວ່ານັ້ນເດີ ພວກເຈົ້າຊິຍາກ ເພິ່ນບໍ່ຂໍກິນນ້ຳ ເພິ່ນຊິຂໍກິນຫຍັງເນາະ? ຖ້າເພິ່ນຂໍກິນກາເຟເດ້ເນາະ ເຈົ້າຊິຍາກຖືນ້ຳມາຕົ້ມໃຫ້ເຈົ້າໜ້າທີ່ເພິ່ນກິນເນາະ. ອັນນີ້ດີທີ່ສຸດ ເພິ່ນຂໍກິນນ້ຳນຳເຮົາ ລະຟ້າວໃຫ້ເພິ່ນໂລດ. ຖ້າເພິ່ນຂໍກິນກາເຟເດ້ ເຈົ້າຊິໄດ້ຕົ້ມນ້ຳ ເຈົ້າຖືໝໍ້ນ້ຳມາຕົ້ມໃຫ້ເພິ່ນກິນບໍ່? ຖ້າເພິ່ນຂໍກິນກາເຟ ສຳລັບເຈົ້າໜ້າທີ່ເນາະ ອັນນີ້ເພິ່ນຂໍກິນນ້ຳ ຖືວ່າດີ ເຮົາກໍໃຫ້ເພິ່ນໄປໂລດກິນນ້ຳເນາະ. ຖ້າເພິ່ນກິນກາເຟນີ້ ເຮົາຊິຍາກ ຊິໄດ້ຖືນ້ຳຕົ້ມນ້ຳຮ້ອນມາໃຫ້ເພິ່ນກິນອີກເນາະ. ອັນນີ້ກະເບິ່ງໃສ່ກັນເດີເນາະ.